ອັນນີ້ບ້ານທຸກຄົນເຮັດປວກຄືກັນບໍ່? ທີ່ຈິງກ້ານມັນຍາວເທົ່າພີ້ໄດ໋ ແຕ່ວ່ານ້ອງຊອມບໍ່ເປັນ. ມັນເປັນຄືເມືອກໆນີ້ ອັນໂຕນີ້ເຮົາຕ້ອງໄດ້ເອົາອອກບໍ່? ພ້ອມແລ້ວ ພ້ອມແລ້ວ ຕົ້ມໆໄປເລີຍເນາະ. ແລ້ວລະເດີ ແກງເຫັດປວກ ໃຜຊິມາກິນລະມາກິນໄດ້. ໄປ ເຮົາໄປກິນແກງເຫັດກັນ. ສະບາຍດີພີ່ນ້ອງ ຂໍຕ້ອນຮັບເຂົ້າສູ່ຊ່ອງນ້ອງພຸດທະສອນເດີ. ມື້ນີ້ກະມາບ້ານມາເຮືອນແລ້ວເນາະພີ່ນ້ອງເນາະ. ໂອ້ຍ ຕ້ອງຂໍຂອບຄຸນຂໍຂອບໃຈສຳລັບຄອມເມັນຫຼາຍໆເດີ ທີ່ວ່າເປັນຫ່ວງເປັນໃຍ ແລະກະເປັນກຳລັງໃຈໃຫ້ນ້ອງກັບແມ່ເນາະ. ພໍດີວ່າພາແມ່ໄປກວດໄປປາດອີ່ຫຍັງມາເນາະ ກະຢູ່ໂຮງໝໍສາມມື້ສີ່ຄືນເລີຍໄດ໋ເນາະ. ອັນນີ້ກະກັບບ້ານມາແລ້ວ ແລະກະກິນອາຫານໄດ້ແຕ່ອ່ອນໆ ເພິ່ນກະໄດ້ກິນເຂົ້າປອກເຂົ້າປຽກບໍ່ ແລ້ວກະແບບນ້ອງກະຕົ້ມເຂົ້າປຽກໃສ່ເຫັດອັນນີ້ແຫຼະໃຫ້ເພິ່ນກິນເນາະມື້ນ້ອງ. ລະເຈົ້າຂອງກະຢາກແດ່ພີ່ນ້ອງເອີຍ. ມື້ນີ້ກະເລີຍວ່າຊິມາແກງເຫັດເນາະ ເປັນເມນູທີ່ແບບຫາກິນຍາກ ເປັນເມນູທີ່ແບບຕາມລະດູການ. ແຕ່ກ່ອນນີ້ເຫັດປວກນີ້ເພິ່ນຂາຍໂລໜຶ່ງນີ້ກະເກືອບລ້ານພຸ້ນເດ ແຕ່ວ່າຊ່ວງນີ້ຖືກແລ້ວເນາະ ເຫຼືອກິໂລລະ 200,000 ນ້ອງກະໄປໄດ້ມາໂລໜຶ່ງເນາະພີ່ນ້ອງ. ອັນນີ້ບ້ານທຸກຄົນເຮັດປວກຄືກັນບໍ່? ທີ່ຈິງກ້ານມັນຍາວເທົ່າພີ້ໄດ໋ ແຕ່ວ່ານ້ອງຊອມບໍ່ເປັນ. ປ້າເພິ່ນບອກວ່າ ວ້າຍ ຄືເດັດອອກຫຼາຍແທ້ເນາະ. ອັນນີ້ກະໄປຕົ້ມນ້ຳຮ້ອນລວກ ເອີຍ ຕົ້ມນ້ຳຮ້ອນ ແລ້ວກະໄປລ້າງແຊ່ເກືອ ແລ້ວກະລວກມາຮອບໜຶ່ງແລ້ວເນາະ ເພາະວ່າເຮົາເຮັດແຕ່ເຊົ້າພຸ້ນເດ. ອັນນີ້ມັນກຽມແລງລະ ຢ້ານມັນເນົ່າ ເຮົາກະຕ້ອງເລີຍຕ້ອງຮີບຈັດການເພິ່ນເນາະ. ມາ ດຽວມື້ນີ້ເຮົາກະຈະມາແກງກິນນຳກັນເດີພີ່ນ້ອງເດີ. ນ້ອງກະຊິແກງແບບບ້ານໆແຫຼະພີ່ນ້ອງເອີຍ ໃສ່ແຕ່ຫົວສີໄຄ ແລ້ວກະເຫັດ ຜັກໄຊໜ້ອຍໜຶ່ງ. ໃຈແທ້ຢາກກິນກັບໝູ ແຕ່ວ່າດູກໝູບໍ່ມີພີ່ນ້ອງເອີຍ ກະເລີຍວ່າບໍ່ໄດ້ໃສ່ຊ້ຳ. ອັນນີ້ກະແມ່ນຜັກໄຊ ບ້ານພີ່ນ້ອງເອີ້ນຜັກອີ່ສັງອັນນີ້ ເດັດມາແຕ່ແຄມຮົ້ວເນາະ ມັນຢູ່ກັບອັນເສົາໄຟ ໄປເດັດມາໄດ້ສ່ຳນີ້ແຫຼະ. ທີ່ຈິງຫັ້ນມັນຍັງມີອີກຫຼາຍຢູ່ ແຕ່ວ່າມັນຮົກຫຼາຍໂພດ ນ້ອງບໍ່ກ້າເຂົ້າໄປ ນ້ອງຢ້ານເຈີງູ ມັນຮົກໆແຫຼະ ມັນຫຍ້າຫຼາຍ. ຊ່ວງນີ້ແບບຝົນຕົກແດ່ເນາະ ຫຍ້ານີ້ກະຄືແບບຂຽວກະຈີເລີຍ. ພີ່ນ້ອງເດ ຄັນແບບໄດ້ເຫັດປວກມາແບບຊີ້ ຊິເຮັດຫຍັງກິນເນາະ? ອັນນີ້ກະບໍ່ຮູ້ວ່າມັນກິນໄດ້ບໍ່ເນາະ ເພາະວ່າເມື່ອກີ້ນີ້ລ້າງໄປລ້າງມາ ເຫັນມັນເປັນແດງໆໄປຊະລະ. ກະໜ້າຈະໄດ້ຕິເນາະ ເພາະວ່າເຮົາກະອັນນັ້ນຢູ່ ເຮົາກະລ້າງດີຢູ່. ນີ້ນະ ອັນນີ້ມັນເປັນອີ່ຫຍັງມັນອັນນີ້? ມັນເປັນຄືເມືອກໆນີ້ ອັນໂຕນີ້ເຮົາຕ້ອງໄດ້ເອົາອອກບໍ່? ແຕ່ນ້ອງກະພະຍາຍາມຂູດອອກແລ້ວໄດ໋ ຂີ້ດອກຂີ້ດິນນີ້ກະຖືວ່າລະອຽດລະ ບໍ່ມີລະເນາະພີ່ນ້ອງ. ກະຊິມີຫົວຈຸ່ມຫົວບານ ຫົວບານກະມີ ນີ້ ລວກພໍສຳລາ. ອັນນີ້ເຫັດປວກຊຽງຂວາງເດີ. ບ້ານພີ່ນ້ອງເຫັດປວກຄືກັນບໍ່ເນາະ? ເຫັດປວກ ອັນນີ້ມັນເປັນຍາວໆເລີຍແຫຼະ ແຕ່ວ່າມັນຍາວກວ່ານີ້ອີກ. ອັນນີ້ເດັດມາເຫຼືອສ່ຳນີ້ ອັນນີ້ແຮງສັ້ນຄັກ. ມາ ດຽວເຮົາຈະເອົາຫົວສີໄຄລົງເລີຍດີກວ່າ ກັບຫົວຜັກບົ່ວ. ໂອ້ ຟົດຄັກລະ ເອົາລົງເລີຍ. ນ້ອງກະຊິໃສ່ເກືອ ແປ້ງນົວ ນ້ຳປາ ຈຶບໆໆ. ປາແດກບໍ່ມີເນາະພີ່ນ້ອງເນາະ ເອົາປາແດກໃສ່ຕື່ມເດ້ເນາະ. ພ້ອມແລ້ວ ພ້ອມແລ້ວ. ນ້ອງຊິບໍ່ໃສ່ນ້ຳຫຼາຍເດີ ເພາະວ່າເຫັດປວກເຮົາມັນມີນ້ຳຢູ່ແລ້ວເນາະ. ດຽວເອົາລົງເລີຍເດ້ນີ້. ຕົ້ມງ່າຍໆ ກິນງ່າຍໆເນາະພີ່ນ້ອງເອີຍ. ຕົ້ມໆໄປເລີຍເນາະ. ຄັນເຄັມນີ້ເຮົາຄ່ອຍເຕີມນ້ຳ. ດຽວປິດຝາໝໍ້ໄວ້ສຸກອີກບາດໜຶ່ງ ແລ້ວເຮົາຄ່ອຍເອົາຜັກໃສ່. ເຫັດເຮົາມັນໜ້ອຍໂພດບໍ່? ຊອກເກັບເຫັດໃສ່ຕື່ມບໍ່ເນາະ? ບາດ ຫຼຽວເບິ່ງຂ້າງໆນີ້ ມັນຄືມາເຫັດໜ່ວຍໃຫຍ່ແທ້ ມັນກິນໄດ້ຢູ່ບໍ່ເນາະພີ່ນ້ອງ? ນີ້ນະ ເຂົາເຈົ້າເອີ້ນເຫັດຫຍັງ? ຄືບໍ່ມີແປ້ວມີແມງເລີຍ ຄືຊິກິນບໍ່ໄດ້ຕິເນາະ? ມົດກະຍັງບໍ່ກ້າກິນ. ບາດ ຄືມາບານໃກ້ໝໍ້ແທ້ເນາະ. ເກັບໃສ່ເດ້ເນາະ. ບໍ່ໃສ່ແລ້ວເນາະ ຢ້ານເນາະ. ເອົາສ່ຳທີ່ມີກະພໍເນາະພີ່ນ້ອງເນາະ. ຈັກໜ້ອຍຊິໄດ້ເຈັບທ້ອງໄປໂຮງໝໍຄືນ. ແຮງຫາກະອອກຈາກໂຮງໝໍມາ ໄມ່ເອົາ ເຮົາຈະໄມ່ເຂົ້າ. ຕອນນີ້ໝໍ້ເຫັດເຮົາກະໜ້າຈະສຸກພໍແລ້ວພີ່ນ້ອງເອີຍ. ນ້ອງກະຊິເອົາຜັກອັນນີ້ລົງເນາະ. ບ້ານພີ່ນ້ອງເອີ້ນຜັກຫຍັງ? ບ້ານນ້ອງເອີ້ນຜັກໄຊ ຜັກໄຊ ຜັກໄຊບໍ່ເນາະ? ປະມານນີ້ແຫຼະ. ດຽວເອົາລົງໝໍ້ເລີຍເດີ. ມັນຈະມີຄວາມຂົມໆອ່ອນໆນະ ຜັກອັນນີ້ນະ. ຄັນເວລາມັນເປັນໝາກ ມັນຊິເປັນໝາກຄ້າຍໆຄືໝາກມະລະນະພີ່ນ້ອງ ໝາກມະລະຂີ້ນົກຫັ້ນນະ. ຊີມເບິ່ງກ່ອນເດີ. ໄປຊອກປາແດກມາລົງກ່ອນເດີພີ່ນ້ອງ. ສົດຄັກຂະໜາດເລີຍ. ປາແດກກະໝົດພີ່ນ້ອງເອີຍ. ກິນເກັ່ງໂພດ ບໍ່ມົ້ມນ້ຳປາ. ອະລ່ອຍ ເຜັດ. ແຊບຕາ. ຕອນນີ້ກໍໜ້າຈະສຸກໄດ້ເລື່ອງລະ ດຽວເຮົາຈະປົງເພິ່ນເລີຍດີກວ່າ. ໂອ້ຍ ໜຶ່ງ ສອງ ສາມ. ສຸກລະເດີພີ່ນ້ອງເອີຍ. ສຸກແລ້ວ ສຸກແລ້ວ ແກງເຫັດປວກເຮົາມື້ນີ້. ຜັກໄຊ ເອົາຜັກໄຊ. ແລ້ວລະເດີ ແກງເຫັດປວກ ໃຜຊິມາກິນລະມາກິນໄດ້. ປະ ເຮົາໄປກິນແກງເຫັດກັນ. ມາພີ່ນ້ອງ ມາຊີມນຳກັນເນາະ ແກງເຫັດປວກເຮົາສຸກແລ້ວລະໄດ໋. ປາ ອອກອາຍຄວັນໆ ເທື່ອຊິແກງແລ້ວບໍ່ແມ່ນຂອງງ່າຍ ນ້ຳຕາໄຫຼ ຄວັນ. ຝົນມັນຕົກນະພີ່ນ້ອງ ຊ່ວງນີ້ແບບຝົນຕົກເກືອບທຸກມື້ເລີຍກໍວ່າໄດ້ເນາະ ພາຍຸເຂົ້າແດ່. ທາງບ້ານຂອງທຸກຄົນເດ ຝົນຕົກບໍ່? ຝົນຟ້າອາກາດເປັນແນວໃດຊ່ວງນີ້? ແຕ່ວ່າມັກຢ່າງໜຶ່ງກໍຄືປີນີ້ຮູ້ສຶກວ່າ ໝາກໄມ້ເນາະ ອຸດົມສົມບູນ ມີທາງກິນຂະໜາດເລີຍ ແລ້ວກໍໝາກໄມ້ຖືກເນາະ ຊ່ວງນີ້ແບບ ປ້າ ສະອອນເດີ ກິນທັງໝາກມ່ວງບໍ ໝາກນັດບໍ ໝາກນັ້ນໝາກນີ້ ໝາກຕອກໝາກແຕງຊີ້ນະ ຈົນຊິຕຸ້ຍຍ້ອນ ຫວານຫຼາຍເນາະ. ປີໜ້ານີ້ບໍ່ຮູ້ວ່າໝາກໄມ້ຊິເປັນຫຼາຍບໍ່ເນາະ. ຮ້ອນເດ້ ດຽວມາຊິມນ້ຳກັນເລີຍດີກວ່າ. ແກງແບບນີ້ກໍແຊບຄືກັນໃດ໋. ຊ່ວງນີ້ກິນຈາງຫ່າງໂລກກ່ອນເນາະ ໄປໂຮງໝໍມາຮູ້ສຶກວ່າຢ້ານແຮງ ເຫັນບາງຄົນກໍໄປຟອກໄຕກັນ ໂອ້ຍເນາະ ພີ່ນ້ອງເອີຍ. ອາຫານການກິນນີ້ສຳຄັນເນາະ ກິນຈາງໄປເດີ ກິນຈາງຫ່າງໂລກເດີ ແຕ່ວ່າມື້ກີ້ນີ້ກໍຕື່ມນ້ຳປາໄປຫຼາຍເຕີບ. ດຽວເຮົາມາຊິມດອກນີ້ເລີຍ ດອກນ້ອຍໆໜຶ່ງ. ບ້ານທຸກຄົນໂລເທົ່າໃດລະດຽວນີ້? ເພິ່ນກໍຊິມີຄວາມຫອມຂອງເພິ່ນເນາະ ເນື້ອໜຶບໆ. ເຄີຍກິນແຕ່ເຮັດແຈ່ວບໍ່ ແລ້ວກະແກງໃສ່ຢາໜອກຢານາງບໍ່ເນາະ ແລ້ວກະຕົ້ມຊອກຕົ້ມແຊບເນາະ ແຕ່ວ່າເມນູນີ້ຫາກະຮຽນເຮັດເນາະ. ອັນໝາກຜັກໄຊທີ່ວ່ານ້ອງເອົາມາໃສ່ນີ້ ນ້ອງກໍເກັບຕາມນີ້ແຫຼະພີ່ນ້ອງ. ຍ່າງກັນໄປກັນມາ ໂອ້ຍ ສະອອນເດ້ພຸ້ນນະ ຊີຟູຊີຟີ ເດັດໆໆມາເລີຍ ແລ້ວກະຟາດໃສ່ກັບໝໍ້ໂລດ. ລົດຊາດນີ້ແມ່ນໃຜພໍຊິມາກິນນຳນ້ອງໄດ້ແດ່ເນາະ? ກະພໍເຮັດກິນເປັນຢູ່ເດີເນາະ ແຊບແຕ່ຜູ້ເຮັດນີ້ລະ ຄົນອື່ນກິນນຳບໍ່ຮູ້ຊິແຊບບໍ່ ຕ້ອງໄດ້ມາຊິມເອງ. ຫອມ ນ້ຳເຫັດອອກ ຫວານໆ ຫອມໆ ນົວໆ. ຟັງສຽງນ້ຳ. ອັນນີ້ຂົມອ່ອນໆ ພໍດີ. ອະລ່ອຍ. ບໍ່ຮູ້ວ່າໂຕໃດແຊບກ່ອນກັນເນາະ ລະຫວ່າງກ້ານກັບຫົວ. ດຽວລອງກິນກ້ານມັນກ່ອນ ກິນຫົວມັນກ່ອນຊະ. ອັນນີ້ນະພີ່ນ້ອງ ມັນຄືເປັນເຫຼືອງໆ ມັນເປັນຫຍັງບໍ່? ມັນກິນໄດ້ຢູ່ຫວາ? ນີ້ນະ ພີ່ນ້ອງເຫັນບໍ່? ນີ້ນະ ມັນເປັນເຫຼືອງໆ ນີ້ນະ. ບໍ່ວ່າຈະຫົວຫຼືວ່າກ້ານກໍແຊບຄືກັນເລີຍ. ຕ່າງແຕ່ຫົວມັນຈະເປັນມື່ນໆເນາະ ອ່ອນໆ ພຸຍໆ. ກ້ານມັນຈະມີຄວາມແບບນຸບໆ. ສ່ວນຫຼາຍກິນແຕ່ເຫັດນາງຟ້າກັບເຫັດເຟືອງພີ່ນ້ອງ. ເຫັດຫູໜູບໍ່ຊີ້ເນາະ ເຫັດປວກພວກນີ້ກໍບໍ່ຄ່ອຍໄດ້ກິນນະ. ເປັນເມນູລາຄາ ເປັນອາຫານລາຄາແພງເນາະ. ເຫັດປວກບໍ່ ອຶ່ງໄຂ່ບໍ່ຊີ້ເນາະ. ລະດູການເພິ່ນນີ້ກໍຄືແບບວ່າລາຄາຢາກສູງຢູ່ ແຕ່ວ່າດຽວນີ້ມັນກໍເລີ່ມເປັນຫຼາຍແລ້ວເນາະ. ຝົນຕົກແບບຊີ້ມັນກໍເລີ່ມຖືກລົງ ຖືກລົງລະ. ແລ້ວກໍຝົນຕົກແບບຊີ້ເນາະ ໂອ້ຍ ປາຂຶ້ນພີ່ນ້ອງເອີຍ. ທາງພາກເໜືອພາກໃຕ້ເຮົາເປັນຈັ່ງໃດເນາະ ປາຂຶ້ນຫຼາຍບໍ່ເນາະ ທາງຝັ່ງລາວຝັ່ງໄທເຮົາເນາະ. ຊ່ວງນີ້ກໍແບບປາຂຶ້ນມາວາງໄຂ່ເລີຍເນາະ. ດຽວຈັກໜ່ອຍເຮົາຊິໄປຊອກເອົາປາມາປີ້ງກິນເນາະ ໄປຊອກເອົາປາໄຂ່ເນາະ ມັກກິນແບບປາປາກບໍ່ ປາເຂັງບໍ່ ປາຄໍ່ບໍ່ ແລ້ວແບບມັນມີໄຂ່ຫັ້ນນະ ແຊບ. ເອົາມາໜຶ້ງ ເອົາມາປີ້ງຊີ້ນີ້ ໂອ້ຍ ຢູ່ເຮືອນນີ້ຍາດກັນແລ້ວແຫຼະ. ເຮົາຕ້ອງຕົ້ມດົນໆແມ່ນບໍ່ ຢ້ານຕາຍເບື່ອ. ຄັນນ້ອງເປັນຫຍັງໄປ ເອົານ້ອງໄປໂຮງໝໍແດ່ເດີ. ມີແຕ່ດອກງາມໆເລີຍເດ້ນີ້ ເຫັນບໍ່? ຈຸ່ມໆບານໆ ກໍອະລ່ອຍເໝືອນກັນ. ແດດເລີ່ມອອກແລ້ວພີ່ນ້ອງ. ເມື່ອກີ້ນີ້ຝົນຫາກະເຊົາເດ້ນີ້. ເລີ່ມຮ້ອນລະ ເລີ່ມເຜັດລະ ກະໄດ້ກິນລະເດີພີ່ນ້ອງ. ແກງເຫັດເນາະ ອັນນີ້ກະເປັນເມນູຕາມຄຳຮຽກຮ້ອງນີ້ ທີ່ແບບພີ່ໆເພິ່ນຄອມເມັນມາເນາະ. ດຽວໄດ້ເມນູຫຍັງມາຕື່ມເນາະ ເຮົາກະຈະມາອັບເດດຕື່ມ ແລ້ວກະຢາກເຮັດເມນູໃດກິນກັນນັ້ນກະຝາກຄອມເມັນຕື່ມແດ່ເດີເນາະ. ເມນູຕໍ່ໄປຊິເປັນເມນູໃດນັ້ນ ຫຼືວ່າຢາກໃຫ້ນ້ອງເຮັດເມນູໃດສູ່ກິນ ຫຼືວ່າຢາກໄປໃສກະຄອມເມັນມາໄດ້. ອີ່ແມ່ເພິ່ນກະດີຂຶ້ນຫຼາຍລະ ພ້ອມໄປເລາະແລ້ວບັດນີ້ນະ. ມື້ນີ້ກໍຊິໄດ້ຂໍຕົວໄປກ່ອນເນາະພີ່ນ້ອງເນາະ. ຂໍຂອບຄຸນຂໍຂອບໃຈພໍ່ແມ່ພີ່ນ້ອງສູ່ຜູ້ສູ່ຄົນຫຼາຍໆເດີ ທີ່ວ່າເຂົ້າມາເປັນກຳລັງໃຈໃຫ້ນ້ອງ ກົດໄລ ກົດແຊ ກົດ Subscribe ແລ້ວກະຄອມເມັນຕະຫຼອດມາເລີຍ. ມື້ນີ້ກໍຊິໄດ້ຂໍຕົວໄປກ່ອນແລ້ວນະ. ບາຍບາຍ ແລ້ວພົບກັນໃໝ່.